າມຫັ້ນນະທຸກຄົນ. ໄດ້ 12 ນີ້ ສອງ ສີ່ ຫົກ ແປດ 10 12. ບັກນ້ອຍແຈ່ວ ບັກນ້ອຍບໍ່? ສະບາຍດີທຸກຄົນ ສະບາຍດີຍາມແລງໆເນາະ. ມື້ນີ້ເຮົາກະຊິໄປເຮັດບັ້ງຂະຫຼາມນະ ໄປເຮັດຢູ່ນາແມ່ໄກ່. ເຮົາໄປກັນຫຼາຍຄົນໄດ໋ ໄປຫົກຄົນນະ. ຜູ້ແບະບັ້ງຂະຫຼາມກໍມີ ບັ້ງຂະຫຼາມກະເຮົາຕັດມາແລ້ວນະ ຕັດມາແຕ່ບ້ານພຸ້ນລະ. ດຽວເຮົາໄປເບິ່ງນຳດຽວເນາະ ວ່າອັນເຮົາເຮັດບັ້ງຂະຫຼາມນະ ເຮົາຊິເຮັດແນວເລີ ແລ້ວກະມີເພິ່ນແດ່ນະ. ເຂົ້າກະເຮົາມາແລ້ວແຕ່ເຮືອນເນາະ ເຮົາມາແຕ່ອັນມື້ເຊົ້ານີ້ນະ ເຂົ້ານະ. ແລ້ວກະເຮົາເວົ້າເຮັດບັ້ງຂະຫຼາມ ເຮົາກໍມາເຂົ້າ ແລ້ວກະເຮົາກະໄປຫາຕັດໄມ້ກັບເຂົາແມ່ໄກ່ ແລ້ວກະແມ່ໂປດ ແລ້ວກະເຂົາຊາວນາຊາວໂຕນນຳ. ດຽວເຮົາໄປຕິດຕາມຮັບຊົມເບິ່ງນຳດຽວເນາະວ່າອັນ ມັນຊິໂມ້ນແລ້ວກະຄຶກຄື້ນສ່ຳເລີ ແລ້ວກະບັ້ງຂະຫຼາມເຮົານັ້ນຊິແຊບສ່ຳເລີ ເພາະວ່າເຄື່ອງອັນເຊີເຮົາກະຊື້ມາແຕ່ບ້ານເນາະ. ນະ ອັນນີ້ຄືເຂົ້າອັນຫຍ້າແມ່ໄກ່ ເຫຼືອງແລ້ວນະ ຫາຈະພໍກ່ຽວແລ້ວ ແຕ່ວ່າເພິ່ນທັນລະກ່ຽວ. ເຮົາກະເຫຼືອງສາມເຮີ ໝໍ້ກະທະເຂົ້າເພິ່ນ ແລ້ວກະເຮົາເກັບມາແຕ່ເຮືອນມື້ນະ ກະສາມໂບ່ງໂຖ້ຍ ເພາະວ່າເຮົາຈະມາເຮັດຢູ່ນາແມ່ໄກ່ພີ້. ເຮັດພຸ້ນນະແມ່ ລ້າງໝໍ້. ອັນນີ້ຄືຄຸເຂົ້າເຮົາ ດຽວເຮົາໄປຮອດກ່ອນ ເຮົາຈັ່ງເບິ່ງວ່າເຮົາມີເພິ່ນແດ່ ຂອງທີ່ເຮົາຈະຊື້ເຮັດບັ້ງຂະຫຼາມນະ. ເພາະວ່າເຂົ້າທີ່ເຮົາຈະເຮັດບັ້ງຂະຫຼາມນະ ຕ້ອງເປັນເຂົ້າທີ່ແບບຫາກະກ່ຽວເນາະ ແບບເຂົ້າໃໝ່ນະ ມັນຈັ່ງຫອມ ເຮົາເຮັດບັ້ງຂະຫຼາມນະ. ນີ້ ອັນນີ້ຫຍ້າແມ່ໄກ່ເພິ່ນນະ ເຮັດກິນເພິ່ນນະແກ້ວ ຄົນມາກິນ ຄົນມາກິນ ກິນເຂົ້າທ່ຽງກັບເພິ່ນ. ກິນຜູ້ດຽວບໍ່? ອັນນີ້ມາກິນນຳທ່ຽງເພິ່ນນີ້ ເຮົາກໍຈະເຮັດຢູ່ທ່ຽງເພິ່ນລະ ເພາະວ່າກັບທ່ຽງແມ່ໄກ່ກໍຕໍ່ດຽວນະ. ກິນກັບແມ່ແປ້ງ ແມ່ແປ້ງກໍມີກິນນຳ ກິນຜູ້ດຽວ. ນີ້ ຕອນນີ້ເຮົາກະໄດ້ຮອດແລ້ວນະ ເຮົາເຮັດຢູ່ທ່ຽງຫຍ້າແມ່ໄກ່ນີ້ນະ ເພາະວ່າທ່ຽງມັນກະຕໍ່ດຽວນະ ທ່ຽງເພິ່ນມັນຈະມີຮົ່ມເປີເລີ. ເຮົາເຮັດຢູ່ເດີ່ນໃນແກ້ວນີ້ນະ ອັນນັ້ນກະຫ້າງເຂົ້າໃນແກ້ວ ແຕ່ເພິ່ນເຮັດແລ້ວລະ ເພິ່ນຈະກ່ຽວເຂົ້າພຸ້ນນະ. ນີ້ນະ ອັນນີ້ເຂົ້າເຮົາ ເຂົ້າເຮົາກະເຄິ່ງຄຸພຸ້ນ ເຂົ້າໃໝ່ເດ້ນີ້ນະ. ອັນນີ້ນະ ເຂົ້າແມ່ໂປດເນາະ ເຂົ້າແມ່ໂປດ ແຕ່ວ່າແບບນີ້ນະ ແບບອັນກະທິໄປເລີຍນະ. ຂ້ອຍຊື້ນ້ຳຕານນະ ແມ່ໄກ່ຊື້ແບບເອາະດຽວນະ ຜູ້ໜຶ່ງເອາະເຂົ້າ ຜູ້ໜຶ່ງເອາະອັນເຄື່ອງເຊີ. ອັນນີ້ກະໃບເຕີຍນະ ໃບເຕີຍນີ້ເຮົາຈະຫຍີ້ເຊີເຂົ້າແລ້ວເພື່ອມັນຫອມ. ອັນນີ້ກະໝໍ້ເຮົາ ດຽວເຮົາມາດັງໄຟໂຄກ່ອນນະ. ໂຖ້ຍໂບ່ງກະເອົາມາແຕ່ບ້ານ ເຄື່ອງທີ່ເຮົາຈະເຊີກະມີສ່ຳນີ້ແຫຼະເນາະ ກະມີນ້ຳຕານນີ້ ນ້ຳຕານ ແລ້ວກະນ້ຳກະທິ ນ້ຳກະທິກ່ອງ ນີ້ໃບເຕີຍນີ້. ດຽວເຮົາໄປຫາດັງໄຟໂຄເຂົ້າກ່ອນ ເພາະວ່າເຮັດບັ້ງຂະຫຼາມມື້ນີ້ນະ ຄືລະມ່ວນຢູ່ໄດ໋ ຫຼາຍຄົນ ແມ່ໄກ່ ແມ່ໂປດ ແລ້ວກະອີ່ແມ່ ແລ້ວກະຂ້ອຍ ແລ້ວກະລູກແມ່ໄກ່ ແລ້ວກະແມ່ໂປດນຳ ສາວນາກັບສາວໂຕນ. ແມ່ໄກ່ເພິ່ນມາດັງໄຟບັດນີ້ ມາດັງໄຟໂຄກ່ອນ. ອັນນັ້ນກະປູແຜ່ຢາງນີ້ນະ ປູແຜ່ຢາງທີ່ເຮົາເຍາະອັນນັ່ງ ບ່ອນທີ່ເຮົານັ່ງເຍາະຍັດບັ້ງຂະຫຼາມນະ ເພາະວ່າເຮົາເຮັດຫຼາຍຄົນ. ໄມ້ເຮົານະ ທັນລະຕັດໄດ້ທຸກຄົນເອີຍ ເພາະວ່າຖ້າເຮົາຕັດແລ້ວລົມພັດມັນຈະມີເປັນເຈ້ເນາະ ບາດເຮົາເຜົາແລ້ວມັນມີເປັນເຈ້ ແບບເຂົ້າມັນກໍເປື່ອຍ. ໄມ້ເຮົາກໍສອງລຳໄດ້ໄປຕັດເອົາ ຕັດຢູ່ແຕ່ໃນບ້ານພຸ້ນລະ ແຕ່ບໍ່ໄດ້ຖ່າຍຕອນຕັດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ນີ້ ແມ່ໄກ່ປີນກົບໄປບ້ານ. ອັນໄມ້ທີ່ເຮົາອັນເຮັດບັ້ງຂະຫຼາມໄດ້ນີ້ກໍຄືໄມ້ໄຜ່ບ້ານແຫຼະເນາະ ໄມ້ຢູ່ກາງບ້ານ ແບບເຂົາປູກຢູ່ບ້ານນະ ເອົາສອງລຳ ສອງລຳ. ອ້າວ ສະບາຍດີທຸກຄົນ ບັ້ງຂະຫຼາມ ນີ້ນະ ບັດນີ້ມາຫຍີ້ອັນໃບເຕີຍ ຫຍີ້ໃບເຕີຍເຊີເຂົ້າ ແລ້ວກໍເຮົາກໍຈະໄດ້ໂຄ ນີ້ນະ ມາຫຍີ້ໃຫ້ມັນອອກເປັນສີໂຕກ້ວຍອ່ອນ ສີຂຽວລະ ໂຕກ້ວຍອ່ອນໂລດ. ບເຕີຍເນຍ ຫອມເດ້ ໃບເຕີຍເດ້ ເຂົາໃຊ້ເຊີອັນ ໜຶ້ງເຂົ້າກໍໄດ້ ແບບເຮັດຂະໜົມກໍເຂົາເຊີ ບາງຄົນກະ. ທຸກຄົນ ເຮົາຫຍີ້ແລ້ວມັນກໍຈະເປັນສີຂຽວແບບນີ້ເລີຍນີ້. ດຽວເຮົາມາປຸງເຂົ້າຊະກ່ອນ ເຮົາມາເຊີເຄື່ອງ ເຊີນ້ຳຕານ ເຊີກະທິ. ອັນນີ້ເຮົາຕອງຂີ້ເຫຍື້ອອອກກ່ອນນະ. ນີ້ນ້ຳຕານນີ້ ແມ່ໄກ່ຊື້ຖົງເທົ່າໃດແມ່ໄກ່? 8000. ນີ້ຖົງ 8000 ນ້ຳຕານນີ້. ອັນນີ້ຂ້ອຍຊື້ ອັນນີ້ນະ ອັນນີ້ 13000 ນີ້ ກອງມະພ້າວນີ້ ມະພ້າວເປັນກອງ. ທຳອິດເຮົາວ່າຈະເອົາອັນເປັນຊອງນະ ແຕ່ວ່າອັນເປັນຊອງແລ້ວມັນມີຫວານ ແມ່ໄກ່ເພິ່ນວ່າແບບມັນມີໂນ່ນະ. ນີ້ແພ້ອັນເປັນນ້ຳນີ້ດີກວ່າ ເຮົາກໍເລີຍເອົາອັນເປັນນ້ຳນີ້. ອັນທີ່ເຮົາຊື້ເຊີກະລວມໝົດກະ 21000 ນະ ເທົ່ານ້ຳຕານກັບກະທິແຫຼະ. ເພາະວ່າເຂົ້ານີ້ກະເຂົ້າແມ່ໂປດນະ ເພິ່ນນະເປັນຜູ້ເອົາເຂົ້າ ເຮົາລະເປັນຜູ້ຊື້ເຄື່ອງເຊີນະ. ຕອງອີກບໍ່ແມ່ໄກ່? ນີ້ ອັນນີ້ນ້ຳກະທິເນາະ ເຮົາມາເຊີ. ເຕັມເລີຍເດ້ເນາະ. ອັນນີ້ນ້ຳມະພ້າວສົດໆເລີຍນີ້ເນາະ ສ່ຳນ້ຳມະພ້າວເປັນໜ່ວຍນະ. ແກະນ້ຳຕານກ່ອນ. ເຄີຍກິນບໍ່ຕົ້ນມະຂາມ? ເຄີຍ. ເອົາມາເຊີນ້ຳຕານບາດນີ້ ເຮົາເຊີນ້ຳຕານແລ້ວ ເຮົາກໍຈະເອົາເຂົ້າລົງ. ຢູ່ໜ້າເພິ່ນອາກາດດີໆເນາະ ລົມພັດເຢັນໂຮຍໆ ແລ້ວກໍໄດ້ເຫັນເຂົ້າພ້ອມນະ ເຂົ້າກໍແບບພໍກ່ຽວລະ. ໃສ່ໝົດແລ້ວກໍພໍ ແລ້ວກໍເຫຼືອວ່າຊຸດຕື່ມ. ນີ້ ບາດນີ້ແມ່ໄກ່ເພິ່ນມາ ເຂົາຫຼົ່ນນ້ຳຕານກັນນະ ເຮີນເປີຍ ມັນຈັ່ງຫວານ ບາດເຮົາເຊີເຂົ້າ. ນ້ຳຕານເປີຍ ແລ້ວກໍຢາເປັນສີຂຽວ ແລ້ວອອກເປັນສີ. ນີ້ ບາດນີ້ມາເອົາເຂົ້າເຊີນະ ເປັນຕາຫວານທຸກຄົນ ໃຫ້ຢາເປັນສີຂຽວແລ້ວ ເປັນຈະອອກເປັນສີເຫຼືອງໆນະ. ແມ່ໄກ່ຢາກເຮັດເຂົ້າຫຼາມນະທຸກຄົນ ເພາະວ່ານ້ຳມັນເປັນຕາແຊບ. ເອົາຊະຄູມາທິ່ມກິນເລີຍ. ຢ່າຊິເຮັດວັງກະລາມ ພໍດີເລີຍນ້ຳນີ້ກະ ຫອມນ້ຳອັນ ນ້ຳມະພ້າວນີ້ນະ. ໃນຄວາມເຈົ້າເວົ້າເດ້ ແມ່ກໍ ໂຕອັນນີ້ແຊບກວ່າ ອັນເປັນກ້ອງ. ເຂົ້າໜ້າໄດ້ ມີແມ່ນເຂົ້າໄຮ່ ອັນນີ້ເຂົ້າໜ້າ. ນີ້ມາຕັກໂຄນຳ ອັນນີ້ນະ ເຮັດສອງໝໍ້ ເພາະວ່າເຮັດໝໍ້ໜຶ່ງ ບັດໝໍ້ເຮົານ້ອຍໆເນາະ ເຮົາເຮັດສອງໝໍ້ເອົາ. ກິ່ນຫອມຂະໜາດພຸ້ນ. ນີ້ ມື້ນີ້ມາຄ້າງໝໍ້ໂຄນະທຸກຄົນ. ບາດມັນເລີ່ມສຸກແຮງກະເຕັກຫອມແລ້ວທຸກຄົນ ນີ້ນະ ຫອມນ້ຳນີ້ກັບຫອມເຂົ້າ ກິ່ນສີຫວານໆ. ນີ້ສຸກລະ ເຮົາມາຕັກເຊີນີ້ໄວ້ ແລ້ວກໍເຮົາເອົາໝໍ້ທີສອງ ເຮົາມາເຮັດສຸກຄັກເລີຍທຸກຄົນ ພໍນ້ຳມັນສະໝັດລະພໍ ເພາະວ່າເຮົາຊໍລະເຜົາອີກເດ້ ເຮົາຍັດແລ້ວເຮົາຊໍລະເຜົາອີກ. ຊິມເບິ່ງເດີແມ່. ແຊບບໍ່? ແຊບ. ທັງແຊບທັງຫອມ ເຂົ້າກໍແຊບ. ອັນນີ້ມາລົງໝໍ້ທີສອງນະ ໝໍ້ສຸດທ້າຍ ຫຼາຍເດ. ນິດໜຶ່ງກໍບໍ່ເຫຼືອ. ໝໍ້ທີສອງຄົນ ໝໍ້ສຸດທ້າຍ ໝໍ້ນີ້ ໝໍ້ສຸດທ້າຍນີ້ຫຼາຍນະ. ຕອນນີ້ກະລົມກະແຮງໆ ຄົນ ເພາະວ່າອັນ 2-3 ໂມງແລ້ວຕອນນີ້ນະ ລົມພັດເຂົ້າເນາະ. ແປ້ງກໍເຄີຍເຮັດຢູ່ທຸກຄົນ ອັນບ້ອງເຂົ້າຫຼາມນີ້ ແຕ່ວ່າບໍ່ເຄີຍເປັນຕາແຊບຊ່ຳນີ້ເນາະ ຍັງບໍ່ເຄີຍອັນເສີໃບເຕີຍແນ່. ເຄີຍເສີແຕ່ອັນກະທິຊອງນະ ກະທິອັນເປັນຊອງ ກະທິມະພ້າວນະ ກະບໍ່ໄດ້ເປັນຕາແຊບຊ່ຳນີ້ເດ້. ມັນຄື ຄືແລ້ວເປັນຕາແຊບຢູ່ເດີເນາະນີ້ນະ. ວ່ານ້ຳຕານອັນຖົງໜຶ່ງ ຖົງ 8000 ແລ້ວເຮົາກະເສີໝົດ. ເຮົາໂຄ້ນີ້ແລ້ວກໍເຮົາກໍຈະໄປຕັດບ້ອງເຂົ້າຫຼາມໄວ້ເລີຍ ຕັດບ້ອງເຂົ້າຫຼາມແລ້ວເຮົາກໍຍັດ ນີ້ ມັນນີ້ພໍໄດ້ທຸກຄົນ. ຄຸຍເດ້ ມັນຄຸຍ. ເຂົ້າເຮົານັ້ນຈົນຈະເປັນສີເຫຼືອງທຸກຄົນ ວ່າເສີນ້ຳຕານມັນເປັນສີເຫຼືອງ. ມາຕັດໄມ້ນະ ມື້ນີ້ນະ ແມ່ໂປດເພິ່ນມາຕັດໄມ້ນະ. ອັນນີ້ຍັງເປັນເບີ ອັນເບີໜໍ່ໄມ້ຢູ່ນີ້ນະ ອ່ອນໆ. ປ່ອງກວ້າງບໍ່? ປ່ອງໃຫຍ່ບໍ່? ພໍດີນະ. ນີ້ເນາະ ປ່ອງໃຫຍ່ຢູ່ນະ. ໃຫຍ່ຫຼາຍກໍບໍ່ແຊບ. ເຄີຍເຮັດຈັກເທື່ອແລ້ວແມ່ໂປດເຈົ້ານະ? ບໍ່ໄດ້. ທັນລະເຄີຍບໍ່? ເຄີຍເຮັດຈັກເທື່ອໄດ້. ສົງໄສແຊບທີ່ສຸດແລ້ວເນາະເທື່ອນີ້. ນະ ອັນນັ້ນກໍແມ່ນຮາງເຂົ້າ ອັນໃນແກ້ວອັນນັ້ນນະຮະ ເພິ່ນເຮັດຮາງເຂົ້າໄວ້ແລ້ວ ແລ້ວເພິ່ນເຮັດອັນກ່ຽວເຂົ້າແລ້ວ. ດຽວຕອນທ້າຍເຮົາເບິ່ງນຳດຽວເນາະທຸກຄົນ ວ່າອັນບ້ອງເຂົ້າຫຼາມເຮົາຈະໄດ້ຈັກບ້ອງ ເຮົາອັນເຮັດນີ້ນະ ນະຮະ ບ້ອງກະບ້ອງໃຫຍ່ໆ ທັງໝົດເລີຍນະຮະ. ໂຕເນາະ ບ້ອງໃຫຍ່ອີ່ຫຼີ. ເຮົາຍັດເຂົ້າຫຼາມເສີ ບ້ອງໃຫຍ່ ແຕ່ວ່າອັນນີ້ກໍບາງໆນະ ບ້ານເຮົາອັນເຜົາເຂົ້າຫຼາມມັນກໍສຸກໄວຢູ່ເດ້. ແຜ່ຢາງເຮົາກໍປູແລ້ວເປັນທີ່ຮຽບຮ້ອຍນະ ເຂົ້າເຮົາກະ ນີ້ເຂົາ ຕອນນີ້ເຂົາກຳລັງເກນຢູ່. ອັນນີ້ກິນແລ້ວເນາະນີ້ ເຮົາກິນກົ້ນມັນ ເຮົາຈະມີກິນກໍຢ່າ ກິນແຕ່ອັນຫູມັນນະ. ໄດ້ຈັກບັ້ງແມ່? 12 ບັ້ງ. ໄດ້ 12 ບັ້ງນະ ດຽວເຮົາມາຍັດເລີຍບັດນີ້ນະ. ບັ້ງກໍມີແຕ່ບັ້ງນະ ບ້ອງອັນໃຫຍ່ໆ ທັງໝົດນີ້ 12 ບັ້ງນະ. ໄດ້ 12. ດຽວເຮົາມາຍັດເລີຍບັດນີ້. ນີ້ຕອນນີ້ເຮົາມາຍັດເລີຍທຸກຄົນ ເຮົາມາຍັດສາມສີ່ຄົນ. ມາເດີທຸກຄົນ ຍັດບ້ອງເຂົ້າຫຼາມນຳດຽວເດີ. ຍັດບ້ອງເຂົ້າຫຼາມດຽວທຸກຄົນນະຮະ ບ້ອງໃຫຍ່ໆ ເລີຍນະຮະ. ມາແມ່ພີ່ນ້ອງ ມາຍັດບ້ອງເຂົ້າຫຼາມນຳກັນ. ບ້ອງເຂົ້າຫຼາມ ຍັດເອົາເພື່ອມັນ ຍັດເອົາເພື່ອມັນ ໄດ້ໂຕນຈອຍພີ່ນ້ອງ. ເຮົາໜຶ້ງສຸກແລ້ວເນາະ ຍັດບໍ່ເປັນແລ້ວເນາະ. ເຮົາອັນຍັດແລ້ວນີ້ກໍເຮົາກໍຈະໄປເຜົາເລີຍທຸກຄົນ. ໄດ້ຢູ່ ເຮັດສຸກອັນນັ້ນກໍຍັດບໍ່ເປັນ. ເຮົາເສີແລ້ວເຮົາກໍຈະຕຳລົງໄປນີ້ເນາະແມ່ໄກ່ ຕຳລົງໃຫ້ມັນແໜ້ນ. ເບິ່ງແນ່ ບັ້ງນີ້ມັນເຕັມຊະນີ້ ເຕັມ ເຕັມ ບໍ່ຍັດໄດ້ລະ ປ່ອງໃຫຍ່ທຸກຄົນເອີຍ ໄມ້ນີ້ນະ ມັນກໍສອງອັນສາມ ນີ້ກໍຕັ້ງອັນເທົ່າໃດວ່າ ຈັກບັ້ງແມ່ 11 ເທົ່າໃດ? 12 ບັ້ງ 12 ບັ້ງ. ດຽວເຮົາເຜົາເດ້. ຢູ່ຜາເຫັດ ໄດ້ເຕັມດ້ວຍກັນຂະໜາດນີ້. ຊ່ຳນັ້ນກໍມີປຸ້ຍຢູ່ນະ. ເຕັມ ບໍ່ທັນໄດ້ເຕັມ ຈະເປັນນະ. ເຕັມແລ້ວບໍ່ແມ່ແປ້ງເຈົ້ານະ? ເດີ ອັນນີ້ ທາງຫຼັງເຮົາກໍຈະແມ່ນບັນຍາກາດຢູ່ທົ່ງນາເດ້ທຸກຄົນນະຮະ. ຕອນນີ້ກໍລົມກຳລັງພັດເຂົ້າໂຫຍໆຢູ່. ເອົາເອ ນີ້ເຮົາຈະຍັດເພງນີ້ທຸກຄົນ ເຮົາຈະນັ້ນມີເຕັມນະ ເພາະວ່າເຂົ້າມັນທັນລະສຸກໄປແລ້ວເນາະ. ຄັນຖ້າເຮົາເຜົາແລ້ວມັນຈະເຂົ້າຄຸຍຂຶ້ນນະ. ແມ່ໄກ່ຈະມັກບັ້ງໃຫຍ່ຫຼືບັ້ງນ້ອຍ? ບັ້ງນ້ອຍແຊບ. ບັ້ງນ້ອຍບໍ່? ກໍເລີຍບໍ່ມັກບັ້ງໃຫຍ່ນະ. ຄັນຊິໄດ້ຫຼາຍຊິໃຫຍ່ແຫຼະ ຄືລະຫຼາຍ. ຈ້າ ຂ້ອຍຊິມັກບັ້ງໃຫຍ່. ຂ້ອຍຊິກິນແຕ່ບັ້ງນ້ອຍແຊບ. ແມ່ນແຫຼະ ແຊບ. ຄັນປັນກໍບັ້ງໃຫຍ່ເດີ ກິນແລ້ວເນາະ. ເຕັມກໍໄດ້ຢູ່ນະ. ຈຳນີ້ຈະມື ປາເຕັມບໍ່ຢູ່ນີ້. ມືດລະ ຢ່າແປງມືດລະ. ເນາະ ໃຫຍ່ນີ້ກໍເຕັມ ປິດໃຫ້ແດ່. ແຈ້ງແລ້ວ. ຄືລະໄດ້ປະມານ 10 ບັ້ງນະທຸກຄົນ. ແບບອີເຮົາວ່າຈະໄດ້ຮອດ 20 ບັ້ງ ແຕ່ວ່າເຂົ້າ ແປດຖ້ວຍພໍດີ ເຄິ່ງກະສາບ. ນີ້ອີ່ແມ່ເພິ່ນມາຍັດບັ້ງສຸດທ້າຍນະ ບັ້ງນ້ອຍໆໜຶ່ງ. ສຸດທ້າຍນີ້ກໍຈະເຕັມ ເຕັມ ເພາະວ່າເຂົ້າເຮົາຍັງໜ້ອຍດຽວເນາະ. ເຕັມຢູ່ແລ້ວ. ແອກນີ້ຄືຊິລະໜາວເດ້ທຸກຄົນເອີຍນະຮະ ເພາະວ່າດຽວນີ້ກໍຍັງຊິໜາວໆແດ່ລະ. ຄາລາມຫັ້ນນະທຸກຄົນ ໄດ້ 12 ນີ້ ສອງ ສີ່ ຫົກ ແປດ 10 12 12 ບັ້ງ. ໄປ ດຽວຕອນນີ້ເຮົາໄປເຜົາເລີຍ. ລຸ້ນນັ້ນບໍ່ແມ່ໄກ່? ເອີ ລຸ້ນນີ້ແຫຼະທັນໃຈ ລວດເລັວທັນໃຈ. ເອົາໝໍ້ກະທະຫວີໂລດ. ເຂົ້າຫຼາມບັ້ງໃຫຍ່ໆທຸກຄົນ ທັງໃຫຍ່ທັງຍາວນະ. ມື້ນັ້ນກໍຍັງມາຂຸດຈິລໍ ເຮົາເຜົາກ່ອນສີ່ບັ້ງນະ. ຖ້າເບິ່ງເນາະທຸກຄົນ ຄັນຖ້າມັນພົດນະ ນ້ຳມັນຈະພົດຢູ່ນີ້ເລີຍ ແບບເຂົ້າມັນຈະອອກມາພີ້. ເຜົາກົ້ນກ່ອນ ເຜົາກົ້ນກ່ອນ. ຢ່າໃຫ້ມັນຕາຍຊະ. ນີ້ນະ ເຮົາມາພີນກ່ອນ. ເອົ້າ ຮ້ອນນະທຸກຄົນ. ນ້ຳມັນພົດ ແລ້ວມັນຈະພົດຢູ່ປາກຈັ່ງຊີ້ນະ. ນີ້ນະທຸກຄົນນະ ເຫັນປະມັນນະ ມັນຈະພົດຢູ່ພີ້ເລີຍນະ ເຫັນບໍ່? ມັນຈະພົດອອກ ນ້ຳມັນດອນ ຖືກຈະຮ້ອນເດ້ທຸກຄົນນະ ເຫັນບໍ່? ນີ້ ນ້ຳ ອັນນີ້ນ້ຳເປັນສີຂຽວໆເລີຍນະ ຮ້ອນທຸກຄົນ ເພາະວ່ານ້ຳອັນນີ້ນະ ມັນດອນອອກມາ. ຮ້ອນເອີຍທຸກຄົນເອີຍ. ສຸກແລ້ວທຸກຄົນ. ເອົາອອກແລ້ວກະຊິມເບິ່ງເລີຍນະ ວ່າມັນອັນຊິຫວານຊິໂນ່ຢູ່ບໍ່. ດຳເລີຍ. ດຽວເຜົາເລີຍຈ້ະ ເຜົາໃໝ່ໆ. ພໍເຕັມແລ້ວ. ເອົາໄວ້ ສຸກສີ່ບັ້ງກໍໄດ້ທຸກຄົນເອີຍ. ນີ້ສຸກລະສີ່ບັ້ງນຳ ນີ້ແມ່ໄກ່ມາເລາະເບິ່ງ ແລ້ວກະຊິມເບິ່ງວ່າມັນອັນລະຫວານບໍ່. ສຸກແລ້ວເນາະແມ່ໄກ່ ຊ່ຳນີ້ເນາະ ໄໝ້ລະ. ສຸກໂພດລະ. ສຸກໂພດລະບໍ່? ນະຮະ ເປັນເຈ້ເດ້ທຸກຄົນເອີຍ. ຫອມຢູ່ບໍ່ແມ່ໄກ່? ຫອມ. ເຄິ່ງຄົບຊ່ຳນີ້ລະ ເນາະ ເຄິ່ງຄົບຊ່ຳນີ້ລະ. ພໍດີ ເພາະມັນຫອມ. ກັບຍາມໜາວນີ້ເຮັດບັ້ງຂະຫຼາມຖືກເນາະແມ່ໄກ່ເນາະ. ຖືກຕ້ອງ. ເຮັດກາງຄືນແຮ່ງເຕະລະຄັກ ຜິງໄຟພ້ອມ. ໄຟໄປນຳ. ເຜົາບັ້ງຂະຫຼາມຜິງໄຟໄປນຳ. ໂຫ ພໍ່ຕົ້ນ ຮະ ໂຫ ເປັນກະດອກ ມີໂພດບໍ່? ບັດນີ້ມີເຮັດໃໝ່ກະຢ່າເນາະ ແມ່ນໃໝ່ ແມ່ນໃໝ່ເມື່ອຄູບັງນະ. ບັດນີ້ເຮົາມາເຮັດໃໝ່ປະເລິກກະຢ່າ ກໍມື້ນີ້ອັນເຂົ້ານະສຸກພໍແຫ້ງແລ້ວເນາະ. ໃໝ່ໂພດ. ມັນຈະເປັນເຈ້ທຸກຄົນນະຮະ. ເປັນຢູ່ບໍ່? ເປັນຢູ່. ເປັນເຈ້ຢູ່ເດ້ທຸກຄົນ. ອັນນີ້ກໍເປັນເຈ້. ບັດນີ້ພໍມັນຊິອັນຮ້ອນໆ ຈັກໜ້ອຍລະເອົາແລ້ວເນາະ. ກິ່ນຫອມແລ້ວແມ່ໄກ່ເອີຍ. ມັນຮ້ອນ ມັນຄ່ອຍເປັນເຈ້ ມັນເຢັນພຸ້ນ. ຖ້າມັນເຢັນພຸ້ນບໍ່? ຕອນນີ້ກຳລັງຮ້ອນຢູ່. ອັນນີ້ມາກິນກ່ອນອັນໜຶ່ງ. ແຊບບໍ່ຕົ້ນ? ໃບຂີ້ດິນມັນແດງເທົ່ານີ້. ມັນກໍບໍ່ຈ່ອຍ ແຊບບໍ່ຈ່ອຍ? ແຊບ. ເຕົ້ານີ້ມັນໃຫ ຍ່. ແມ່ໄກ່ເຜົາຢູ່ສີ່ບັ້ງ ແລ້ວກະໂຕເຮົາທັນລະເຜົາອີກສີ່ບັ້ງ. ແຊບບໍ່ນະ? ແຊບ. ນີ້ຕອນນີ້ກະຄ່ຳແລ້ວນະ ເຂົາກໍເຍາະອັນເກືອເປັດເກືອໄກ່ເມີລະ ເພາະວ່າອັນ 4 ໂມງເຄິ່ງແລ້ວດຽວນີ້ນະ. ເຈົ້າຂອງນາເຂົາກະເຍາະຫາເກືອເປັດເກືອໄກ່ເມີຜູ້ໂງ່ນະ. ນີ້ ອັນນີ້ຮອບສຸດທ້າຍນະ ເຮົາເຊີເທື່ອລະສີ່ບັ້ງ. ເຮົາເຜົານີ້ແລ້ວກະເຮົາກະຊິໄດ້ເມີ. ເຮົາເຜົາແລ້ວເຮົາກະປັ່ນດຽວນະ ສາມຄົນ. ເຮົາປັ່ນແມ່ໂປດ ແມ່ໄກ່ ແລ້ວກະຂ້ອຍ ຈັກລະໄດ້ຜູ້ຈັກບັ້ງໂດເນາະ. ແຕ່ວ່າລອງຊິມເບິ່ງລະບັ້ງໜຶ່ງກະແຊບຢູ່ ຫວານພໍ. ນີ້ທຸກຄົນຍັງເຫຼືອແຕ່ສອງບັ້ງເລີຍເນາະ. ໄດ້ກັບບ້ານລະ ຄືລະ ຄືຈະໄດ້ເມີລະ ຄ່ຳແລ້ວ ຕາເວັນຄືຈະຕົກດິນແລ້ວທຸກຄົນເອີຍ. ເພາະວ່າເຮົາມາກໍຕັ້ງແຕ່ປະມານ 2 ໂມງ. ນີ້ແມ່ໄກ່ມາເລາະ ເລາະມັນຄູ່ບັ້ງບໍ່ແມ່ໄກ່? ເລາະມັນຄູ່ບັ້ງແລ້ວກໍເອົາເຊີ ແລ້ວກໍເມີ ເລາະແລ້ວກໍເອົາເຊີຄູ່ເມີນະ. ຖືເປີເອົາເມີນະ. ມັນໜັກ ເລາະແບບນີ້ເມີ ເມີແລ້ວກໍ ເມີແລ້ວກໍສະບາຍ ແກະກິນໂລດ. ຕາເວັນກໍຄືຈະຕົກດິນລະ. ຄົນນະ ຄັນຖ້າມັນເຢັນນະ ມັນເປັນເຈ້ເນາະ. ນີ້ຄັນຖ້າມັນຮ້ອນລະ ມັນນີ້ເປັນເຈ້ນະ. ບັ້ງກໍໃຫຍ່ເດ້ທຸກຄົນ ເຕັມກຳເລີຍ. ສ່ຳລະບັ້ງເຂົ້າຫຼາມ ອັນເຂົາຂາຍຢູ່ ອັນແບບຂາຍຢູ່ຕະຫຼາດນະ ພຸ້ນ ກໍປະມານສ່ຳດຽວນີ້ແຫຼະເນາະ. ແຕ່ວ່າເຂົາຂາຍຢູ່ບຸນນະ ເຮົາມີຈັກວ່າອັນເຂົາຂາຍບັ້ງເທົ່າໃດໃດ. ແມ່ແກະກິນບໍ່? ແມ່ນຄົນ ບັ້ງເຂົ້າຫຼາມເຮົາເລາະເປີອ່ອນແລ້ວນະ ໄດ້ອັນ 10 ບັ້ງ ຊິບັງລະສາມຄົນ ລະເມີປັນດຽວຢູ່ແຕ່ເຮືອນ ອັນເຮືອນເຈົ້າຂອງນາເຂົາບັງໜຶ່ງເນາະ ແລ້ວກໍເຮົາກິນ ແລ້ວກໍເຮົາອັນກິນບັງໜຶ່ງ. ບັດນີ້ເຮົາກະຊິໄດ້ເມີໄດ້ ບັດນີ້ຄ່ຳແລ້ວ ຕອນນີ້ເຮົາໄດ້ເມີໄດ້ນະ ຕາເວັນກະເກືອບຈະຕົກດິນ ຍັງໜ້ອຍໜຶ່ງນະ. ເຂົ້າຫຼາມກະເຮົາເມີປັນ ກະເຮົາຍັງບໍ່ຮູ້ເນາະວ່າອັນເຮົາລະໄດ້ຜູ້ຈັກບັງນະ ທີ່ເຮົາຈະເມີປັນຢູ່ແຕ່ເຮືອນພຸ້ນລະ. ແລະສຳລັບຄລິບຂ້ອຍກະຊິຂໍຈົບພຽງສ່ຳນີ້ກ່ອນເນາະ ກະຂໍຂອບມົກຂອບໃຈທີ່ຕິດຕາມ ແລະກະຮັບຊົມ. ດຽວຄລິບໜ້າພໍ້ກັນໃໝ່ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຂ້ອຍແດ່ເດີ.